ບາດແຜໄຟໄໝ້ໂພງ ແມ່ນບາດແຜຊະນິດໜຶ່ງທີ່ເກີດຂຶ້ນຈາກຄວາມຮ້ອນ ຫຼື ທາດເຄມີຕ່າງໆ. ສາເຫດທີ່ເຮັດໃຫ້ໄໝ້ໂປກໂພງມີສອງສາເຫດຄື ໜຶ່ງ ຄວາມຮ້ອນ ມີໄຟ, ແສງແດດ, ນ້ຳຮ້ອນ, ໄຟຟ້າ, ນ້ຳມັນຮ້ອນ, ການສຽດສີດົນນານ. ສອງ ທາດເຄມີ ມີນ້ຳກົດ, ນ້ຳດ່າງ, ທາດເຄມີອື່ນໆ, ລະເບີດເນປາມ. ຂັ້ນຕ່າງໆຂອງການໂປກໂພງມີຢູ່ສີ່ຂັ້ນ. ຂັ້ນທີໜຶ່ງ ໜັງຈະແດງ, ເຈັບ, ອອກຮ້ອນ 3 ຫາ 4 ມື້, ສາມາດດີເອງ. ຂັ້ນທີສອງ ໜັງຈະໂພງຂຶ້ນມາ, ມີນ້ຳໃສໆຢູ່, ເຈັບ ແລະ ອອກຮ້ອນ 7 ມື້, ສາມາດດີເອງ. ຂັ້ນທີສາມ ໜັງຈະຖືກໄໝ້ໝົດ, ສາມາດເຫັນກ້າມຊີ້ນ, ຄົນເຈັບຈະເຈັບຫຼາຍ, ອອກຮ້ອນແຮງ, ເລືອດຈະຊຶມເລື້ອຍໆ. ຂັ້ນທີສີ່ ຈະໄໝ້ໜັງທັງໝົດ ແລະ ເຫັນກ້າມຊີ້ນຈົນເຫັນກະດູກ, ເຈັບຫຼາຍ, ອອກຮ້ອນແຮງ, ເລືອດຈະຊຶມຢູ່ເລື້ອຍໆ. ເພິ່ນແບ່ງເນື້ອທີ່ໂປກໂພງໄໝ້ທັງໝົດໃນຮ່າງກາຍອອກເປັນ 100% ດັ່ງນີ້. ການປິ່ນປົວ. ໜຶ່ງ ຖ້າເຫັນຄົນເຈັບຖືກໂປກໂພງຍ້ອນຄວາມຮ້ອນ ແລະ ທາດເຄມີ, ຄວນບັນເທົາຄວາມຮ້ອນອອກຈາກປາກບາດດ້ວຍການເອົານ້ຳຖອກໃສ່ຄ່ອຍໆ ແລະ ລ້າງໃສ່ກອກນ້ຳລິນໃສ່ຄ່ອຍໆ. ສອງ ປ້ອງກັນບໍ່ໃຫ້ຊັອກ. ສາມ ເອົາຜ້າອັດເຊື້ອ ຫຼື ຜ້າສະອາດປົກປິດບາດແຜ ແລ້ວນຳສົ່ງໂຮງໝໍດ່ວນ.